າະ ຕົວນີ້ເປື້ອນ. ໃຫ້ພີ່ນ້ອງເບິ່ງອີກຄັ້ງກັນນະ. ໂອ້ ໃສງາມມາເລີຍ. ພະຍາຍາມພາກັນຮັກສາຄວາມສະອາດເນາະ. ກວາດເສດຂະຍົງຂະຫຍະກະເກັບອອກ. ເຮົາບໍ່ ເອົາ ພີ່ນ້ອງ EP ນີ້ເຮົາຊິນຳນ້ອງອັນໜຶ່ງໄປຕັກນ້ຳກິນເນາະ ນ້ຳກິນຂອງໝູ່ບ້ານ. ຢຸດກ່ອນ ສະບາຍດີ FC ກ່ອນເນາະ. ສະບາຍດີ FC. ເຮົາຊິໄປຕັກນ້ຳກິນໄດ້ບັດນີ້ເນາະ. ແມ່ນ. ໄກບໍ່ ຫາບນ້ຳກິນ? ຢູ່ບ້ານນາລອງຕັກຫັ້ນແຫຼະ. ເຈົ້າຖ່າຍມື້ນັ້ນເດ້. ອໍ ທີ່ດຽວກັນເນາະ. ແມ່ນ. ໄປ ຍ່າງບາດນີ້ ບໍ່ມີລົດໃດ ເອົາກະຕຸກເອົາພີ່ນ້ອງ ກວດເອົາ. ໂອ້ຍ ມີແຕ່ຜູ້ຊາຍເນາະ ບໍ່ມີຜູ້ອະນາໄມເດ້ເນາະ. ຕ້ອງມີຜູ້ສາວ ຜູ້ຍິງ ນີ້ແຫຼະ ການມີລູກຊາຍຫຼາຍກໍບໍ່ໄດ້ດີຄືກັນ. ເອົ້າ ເວົ້າໄປແລ້ວເນາະ ຢ່າແຫຼະຊະ ດຽວຈະບໍ່ຖືກໃຈເພິ່ນເນາະ. ບ່ອນນ້ອງອັນໜຶ່ງເພິ່ນໄປເອົານ້ຳກິນນີ້ໄກເດ້ພີ່ນ້ອງ ແຕ່ເຮືອນເປັນຫຼັກ. ໂອ້ຍ ເສັ້ນທາງໄກເນາະ. ໂອ້ ຄັນຍ່າງຫາບນ້ຳນີ້ກໍບໍ່ທຳມະດາເດ້ເນາະ ພີ່ນ້ອງເນາະ. ໂອ້ ຊົນໝູ່ບ້ານ ໂອ້ ໄກຂະໜາດ. ບ່ອນຕັກນ້ຳນີ້ມີແຕ່ບ່ອນດຽວບໍ່? ແມ່ນ. ຮະ? ຢູ່ທາງນັ້ນກໍມີເດ້ ກໍໄກຄືກັນ. ແມ່ນ ແຮງໄກ. ອັນນີ້ມັນບໍ່ໄດ້ ແມ່ນຜູ້ໃດອີກນະ? ໂອ້ ມີສອງບ່ອນເນາະ ແຕ່ກໍໄກຄືກັນ. ແຕ່ ແມ່ນ ບໍ່ມີລົດບໍ່ເຮືອນເຈົ້ານະ? ບໍ່ມີ. ຮະ? ບໍ່ມີ. ບໍ່ມີລົດ ລົດຈັກນີ້ບໍ່ມີບໍ່? ບໍ່ມີລົດຈັກຢູ່ເຮືອນນະ ລົດຈັກນ້າບ່າວເດ້ ເຂົາປະຢູ່ເຮືອນຂ້ອຍ. ຮະ ລົດຈັກຂອງຕົວເອງບໍ່ມີເລີຍ? ບໍ່ມີ. ບັດພໍ່ເຈົ້າໄປວຽກໄປເມືອງເດ້ຊະ? ຢືມຂອງເຂົາ. ໂອ້ ລຳບາກເນາະ. ພໍ່ບໍ່ໄດ້ໄປຫາເງິນຫາຄຳບໍ່ພໍ່? ຫາ ແຕ່ບໍ່ມີ. ພໍແຕ່ໄດ້ກິນ? ແມ່ນ. ປົກກະຕິພໍ່ໄປຫາເງິນແນວໃດຊະເນາະ? ເພິ່ນຫາເງິນຢູ່ບ້ານ ຫາເງິນແນວໃດ? ຫາເງິນໄປໃສ່ມອງເດ້. ໂອ້ ໄປຫາປາມາຂາຍຫັ້ນ? ແມ່ນ ແຕ່ບໍ່ໄດ້ ມັນບໍ່ໄດ້ຖືກ. ຄັນເວລາກະຖືກນະກະຖືກ ມັນບໍ່ໄດ້ຖືກ. ນີ້ເພິ່ນຈະມາຫາບນ້ຳມາແລ້ວເນາະ. ຫຼາຍບໍ່ຄົນຢູ່ນ້ຳສ້າງ? ໂອ້ ບ່າວຈ້ອຍຍ່າງນີ້ກະເມື່ອຍນຳໄດ໋. ພໍ່ໄປຫາປາມາຂາຍເນາະຫຼານເນາະ. ແມ່ນ. ຫາປາມາຂາຍ ໄດ້ມື້ລະຈັກໂລ ມາເທື່ອໜຶ່ງ? ຄັນຖືກຫຼາຍກະປະມານ 10 ໂລ. ໂອ້ ໂລເທົ່າໃດລະ ເຂົາມາຂາຍໃຫ້ເຂົາ? ໂລ 60. ໂລ 60. ແມ່ນ. ກໍບໍ່ໄດ້ແພງເນາະ. ແມ່ນ. ມັນຫາບໍ່ໄດ້ຕະຫຼອດຫັ້ນຕິເນາະ. ແມ່ນ. ເຮືອນີ້ມີເນາະ ເຮືອເນາະ. ມີ. ເຈົ້າກໍພາຍເຮືອເປັນບໍ່? ເປັນ. ເປັນເນາະ. ແມ່ນ. ໂອ້ ມື້ໜ້າກ່ອນ ນ້ຳລົງກ່ອນ ຈັ່ງກະໃຫ້. ໂດຍ. ຕ້ອງມີຊູຊີບ ອ້າຍເປັນຄົນຢ້ານນ້ຳ. ໂອ້ ແດດອອກພໍດີພີ່ນ້ອງເອີຍ. ໂອ້ ຄົນມາຕັກນ້ຳຫຼາຍເດ້ພີ່ນ້ອງ. ໂອ້ ລົມແຮງ. ໂອ້ ຄົນມາຕັກນ້ຳຫຼາຍມື້ນີ້ພີ່ນ້ອງເອີຍ. ເຕັມເລີຍ ເຕັມສ້າງເລີຍ. ພີ່ນ້ອງເພິ່ນມາເອົານ້ຳກິນ. ໂອ້ ນ້ຳໃສຄັກເນາະ. ນ້ຳອອກບໍ່ ນ້ຳສ້າງ ນ້ຳສ້າງບ້ານເຮົາ. ເຕັມເລີຍພີ່ນ້ອງ. ມາຫາໃສ່ກະຕຸກໃຜກະຕຸກລາວ. ມາຕັກຢູ່ນີ້ປະຈຳເລີຍເນາະ. ໂດຍ. ນ້ອງເພິ່ນກໍມາລໍຄິວໄດ້ພີ່ນ້ອງເອີຍ. ໂອ້ ທາງນັ້ນເຕັມແລ້ວບໍ່? ເຕັມ. ຄິວເຮົາໄດ້ບັດນີ້ເນາະ. ໂດຍ. ໂອ້ ມີກະບວຍຕັກຂອງໃຜຂອງລາວອີກ. ນີ້ລະເອີ້ນນ້ຳສັກສິດເພິ່ນວ່າ. ຮອດນ້ຳສ້າງເລີຍ ນ້ຳສ້າງໃສດີເດ້ພີ່ນ້ອງ. ໂອ້ ງາມຄັກຂະໜາດ. ມາຕັກ ຄືຊິເຢັນຄັກເນາະ. ຂວດມາບໍ່ມີຄົນລ້າງເພິ່ນວ່າ. ຜູ້ໃດລະເຝົ້າໝໍ້ເຂົ້າເຮົາອອກມານີ້ ນ້ອງບໍ່? ຮະ? ໝໍ້ເຂົ້າຜູ້ໃດ ໃຜເຝົ້າ? ນ້ອງ. ນ້ອງ. ຕອນຂ້ອຍຍັງບໍ່ເມືອລະນ້ອງແຫຼະເຮັດ. ນ້ອງຜູ້ຊາຍຫັ້ນແຫຼະເນາະ. ແມ່ນ. ໂອ້ ຄະແນນເພິ່ນກໍເຮັດຢູ່. ໜຶ້ງເຂົ້າກັບຜູ້ຊາຍບໍ່? ແມ່ນ. ແມ່ນີ້ຢູ່ແຕ່ໄຮ່ແຕ່ສວນພຸ້ນແຫຼະເນາະຫຼານເນາະ. ແມ່ນ. ນີ້ແຫຼະວິຖີຊີວິດຂອງສາວລາວໃນຊົນນະບົດ. ຄືນ້ອງອາໜຶ່ງນີ້ເພິ່ນກໍຮັບພາລະຂອງຄອບຄົວເດ້. ສ່ວນຫຼາຍຈະວຽກງານເພິ່ນແຫຼະຈະເຮັດ. ນີ້ກໍຫາບເມືອໄກເດ້ເນາະ ເປັນຫຼັກ ກິໂລໜຶ່ງໄດ້ແຫຼະພີ່ນ້ອງ. ຂະໜາດບ່າວຈ້ອຍຍ່າງກໍຈົນເມື່ອຍ. ນ້ອງເພິ່ນບໍ່ມີລົດຈັກຢູ່ເຮືອນ ໂອ້ ລຳບາກ. ເພື່ອຊິໄດ້ແຕ່ລະຢ່າງ. ມາຕັກນ້ຳກິນ ນ້ຳໃຊ້ ນ້ຳກິນ ນ້ຳໃຊ້ຫັ້ນໃກ້ເຮືອນແລ້ວ ສະບາຍແລ້ວ ສ່ຳນັ້ນທຳມະດາແລ້ວ. ສ່ວນນ້ຳກິນນີ້ຈະໄກແດ່ ນ້ຳກິນຕ້ອງຢູ່ໄກຈາກໝູ່ບ້ານພີ່ນ້ອງ ຈັ່ງສະອາດ. ຖ້າໃກ້ຊຸມຊົນໃກ້ເຮືອນຄົນກໍບໍ່ສະອາດອີກ. ແມ່ນ. ລ້າງຂວດເດີເນາະ ໂຕນີ້ເປື້ອນ. ເພື່ອຊິໄດ້ນ້ຳກິນເນາະ. ແມ່ນ. ແຕ່ວ່າບໍ່ນີ້ສະອາດເດ້ພີ່ນ້ອງ ບໍ່ນ້ຳສ້າງບໍ່ນີ້ ເທົ່າທີ່ເຫັນມານີ້ມີແຕ່ບໍ່ນີ້ລະສະອາດ. ນ້ອງຊາຍເພິ່ນກໍມາຕັກເດ້ພີ່ນ້ອງ ນ້ອງຊາຍເພິ່ນກໍ ລາວກໍຊ່ອຍວຽກເອື້ອຍຢູ່ເດ້. ຖືວ່າຫາຍາກເດ້ ບາງຄົນບໍ່ໄດ້ເຮັດເດ້. ວິທີລ້າງຂວດພີ່ນ້ອງ. ເຂຍ່າໄປ ເອົາຊາຍໄດ້ເຂົ້າໃສ່ຫັ້ນ ບໍ່ໄດ້ເອົາສະໄລ ຫຼື ແຟັບ ຫຼື ຫຍັງໃສ່. ເອົາຊາຍພັດ ເອົາຊາຍລ້າງ. ແບບສະໄໝແຕ່ກ່ອນນະ ຄ້າຍໆກັບນ້ອງໃຈເຮັດນັ້ນແຫຼະ ເອົາຊາຍມາພັດມາລ້າງມານະ ກໍສະອາດຄືກັນເດ້ພີ່ນ້ອງເອີຍ ດີກວ່າເຮົາບໍ່ໄດ້ໃສ່ຫຍັງ. ສະອາດຄັກແລ້ວບາດນີ້. ວິທີລ້າງຂວດລ້າງກະຕຸກເພິ່ນວ່າ ບໍ່ມີສະໄລກໍເອົາຊາຍນີ້ແຫຼະ. ມັນກໍຈະໃສສະອາດຂຶ້ນກວ່າເດີມກວ່າເກົ່າ. ຖືວ່າຫາຍນ້ຳໃຊ້ໄດ້ແລ້ວບັດນີ້ເນາະ. ແຕ່ວ່າເພິ່ນລ້າງກ່ອນ ແຕ່ວ່າໃສຂຶ້ນ ໃສຂຶ້ນກວ່າເກົ່າແລ້ວ. ນ້ຳໃສຄັກເລີຍ ນ້ຳສ້າງບ້ານເຮົາ ເພິ່ນວ່າ. ສະໄໝແຕ່ພໍ່ແຕ່ແມ່ກະແບບນີ້ແຫຼະ ກິນນ້ຳສ້າງມື້ນີ້ນະ. ໃຫ້ພີ່ນ້ອງເບິ່ງອີກຄັ້ງກ່ອນນະ. ໂອ້ ໃສງາມມາເລີຍ. ພະຍາຍາມພາກັນຮັກສາຄວາມສະອາດເນາະ. ຂວດເສດຂະຍົງຂະຫຍະກະເກັບອອກ. ເຮົາບໍ່ຮັກສາກະ ມັນກະເປື້ອນຂຶ້ນ. ເຕັມຄູ່ຕຸກແລ້ວບໍ່? ເຕັມຄູ່ຂວດແລ້ວເນາະ. ໄດ້ເຕັມທຸກຂວດທຸກນັ້ນແລ້ວກະຫາບເມືອບາດນີ້. ໄປເມືອບາດນີ້ ຍ່າງໄກເຕີບ ນ້ອງເອີຍ. ໜັກບໍ່? ໜັກເນາະ ຖາມໄດ້. ໄຫວຢູ່ບໍ່? ໄຫວ ບໍ່ໄຫວກໍອົດເອົາດອກ. ດົນແລ້ວບໍ່ໄດ້ຫາບເພິ່ນວ່າ ບໍ່ໄດ້ຫາບນີ້ຫຼາຍເດືອນແລ້ວເນາະ ລາວວ່າເນາະ. ແມ່ນ. ເອົາ ຈັ່ງໃດກໍໄດ້ຫາບດຸໆ ກໍຊິນແຫຼະ. ຂວດລະລິດເຄິ່ງ ພໍດີເທົ່າໃດ? ເຈັດຂວດ 7 ລິດ ໄລ່ຢູ່ 9 ລິດ ຫຼື 10 ລິດ. ໃກ້ຮອດເຮືອນນ້ອງເພິ່ນແລ້ວພີ່ນ້ອງ. ຄົນແນມຫຼາຍ ຄົນແນມຫຼາຍແລ້ວ ອ້າຍຈັບກ້ອງເດີ ແຕ່ວ່າເຮັດຫຍັງໂຕນີ້ເນາະ. ເພາະວ່າບໍ່ຄ່ອຍມີຜູ້ໃດມາຖ່າຍເດ້ ນ້ອງເພິ່ນກໍອອກກ້ອງຄັ້ງແລກນຳເຮົາ ຊ່ອງແລກວ່າຊັ້ນຊະ. ຜູ້ສາວໃນບ້ານເຮົາໄດ້ຮ້ອງ ໂອ້ ພິລຶກເດ້. ນີ້ບໍ່ທາງເຂົ້າ? ນີ້ແຫຼະວະ? ທາງນີ້ກໍໄດ້ ທາງນີ້ກໍໄດ້. ອໍ ອ້າວ ຍ່າງໄກເຕີບພີ່ນ້ອງເອີຍ ເມື່ອຍໜຶ່ງນະນີ້ນະ. ບ່າວຈ່ອຍຜູ້ຍ່າງໂຕເປົ່າຍັງເມື່ອຍລະ ແຕ່ FC ກໍຮ້າຍດອກ ເປັນຫຍັງຄືບໍ່ຫາບຊ່ອຍນ້ອງແດ່? ສຸກແລ້ວເນາະ ແມ່ນອ້າຍເພິ່ນ ນ້ອງເພິ່ນຊ່ວຍເຂົ້າແລ້ວບໍ່? ຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ໂອ້ ນີ້ນ້ອງຊາຍເພິ່ນຊ່ວຍເຂົ້າແລ້ວ. ໃຄແນ່ນ້ອງກໍຮູ້ຈັກຊ່ອຍ ນ້ອງຜູ້ຊາຍກໍຫາຍາກເດ້ພີ່ນ້ອງເອີຍ. ພີ່ນ້ອງເພິ່ນຈະຊ່ອຍວຽກຊ່ອຍງານ ປັດເຮືອນ. ພໍ່ແມ່ແລະນອນນີ້ເນາະຫຼານເນາະ? ພໍ່ແມ່ນ້ອງຊາຍນອນນີ້ເບິດບໍ່? ແມ່ນ. ອະນາມົງອະນາໄມເຮືອນຊານ. ດອກໄຟກໍດອກດຽວ. ຖືວ່າວຽກງານມື້ນີ້ສຳເລັດເນາະ. ໂດຍ. ຍັງແຕ່ເຮັດຢູ່ເຮັດກິນ. ແມ່ນ. ໃຜຊິເຮັດກິນຕອນແລງ ຖາມພໍ່ແມ່? ຂ້ອຍຫັ້ນແຫຼະ. ອໍ ຈັກໜ້ອຍເຮັດກິນອີກເນາະ. ແມ່ນ. ເຮັດກິນແລງອີກ ແຕ່ວ່າເຮົາຊິບໍ່ໄດ້ຢູ່ຖ່າຍ ເພາະວ່າຕອນນີ້ກໍ 4 ໂມງແລ້ວ ກໍຊິໄດ້ເດີນທາງກັບພີ່ນ້ອງ. ນີ້ກໍເປັນເລື່ອງລາວຂອງນ້ອງອາໜຶງເນາະ ທີ່ EP ນີ້ເຮົາມາຄັ້ງນີ້ ຖືວ່າຖ່າຍທຳເປັນໄປສອງສາມ EP ໃຫ້ທ່ານຜູ້ຊົມໄດ້ເຫັນເບິດແຕ່ລະມຸມ ແຕ່ລະວິຖີຂອງນ້ອງເພິ່ນເນາະ ຄົນສູ້ຊີວິດເນາະ. ເຮົາກໍພະຍາຍາມຢາກນຳສະເໜີເລື່ອງລາວຂອງນ້ອງເພິ່ນເນາະ ເຊິ່ງກໍມີມຸມໜ້າສົງສານຫຼາຍເນາະພີ່ນ້ອງເນາະ ຂອງການສູ້ຊີວິດ ແລ້ວກໍແບກຮັບພາລະຂອງຄອບຄົວເນາະ. ຄືເພິ່ນເວົ້າແຫຼະ ຫຼັງຈາກກ່ຽວເຂົ້າກ່ຽວນ້ຳແລ້ວນີ້ ນ້ອງເພິ່ນກໍຈະເດີນທາງໄປທຳງານຢູ່ສະຫວັນນະເຂດ ໃນຕົວເມືອງໃຫຍ່ພີ່ນ້ອງເນາະ ເພາະວ່າເພິ່ນຢາກໄດ້ເງິນມາໃຫ້ພໍ່ແມ່ໄວ້ສະສົມ ຊື້ເຮັດເຮືອນເຮັດຊານເນາະ. ໂດຍ. ຄວາມຝັນຂອງນ້ອງເພິ່ນກໍຄືຢາກໄດ້ເຮືອນຊານໃຫ້ແມ່ຢູ່ເນາະ ຄືກັບນ້ອງເພິ່ນເອງຫັ້ນແຫຼະ ເພາະວ່າປັດຈຸບັນນີ້ກໍນ້ອງເພິ່ນຈົນໄປນອນເຮືອນນ້າສາວເນາະ. ຄືເຫັນແຫຼະ ເຮືອນຊານກໍດ້ານຫຼັງແຫຼະພີ່ນ້ອງເນາະ ນ້ອງເພິ່ນກໍລຳບາກຫຼາຍເນາະ ສູ້ຊີວິດ ແຖມເປັນພີ່ສາວຄົນໂຕພ້ອມເດ້ ກໍຕ້ອງໄດ້ຮັບພາລະຂອງຄອບຄົວເປັນໜັກເລີຍແຫຼະ ເປັນໃຫຍ່ເລີຍແຫຼະພີ່ນ້ອງເນາະ. ສ່ວນຫຼາຍກໍຄົນໂຕແຫຼະຈະຮັບພາລະຫຼາຍຢ່າງ ສ່ວນນ້ອງຊາຍກໍຍັງນ້ອຍເນາະ ຍັງບໍ່ທັນໄດ້ສາມາດໄປຮັບຈ້າງໄດ້ເນາະພີ່ນ້ອງເນາະ. ເຮັດວຽກໃນເຮືອນໃນຊານແບບນີ້ເມື່ອຍບໍ່? ເມື່ອຍກໍອົດແຫຼະ. ກໍຖືວ່າເປັນເລື່ອງທຳມະດາເນາະ. ແມ່ນ. ມັນກໍຕ້ອງເມື່ອຍຢູ່ແລ້ວລະ ຄືຫາບນ້ຳໄກເດ້ ຫາບນ້ຳນີ້ກໍໄກ ບໍ່ຕັກນ້ຳ ຫາບນ້ຳ ເຮັດຢູ່ເຮັດກິນເນາະ ເປັນເລື່ອງຂອງແມ່ບ້ານເພິ່ນ ທ່ານຜູ້ຊົມເນາະ. ເອົາລະ ບ່າວຈ້ອຍຈະໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນ ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນກໍເຂົ້າມາຄອມເມັນ ເປັນໃດເນາະ ເລື່ອງລາວວິຖີຊີວິດຂອງນ້ອງອາໜຶງ FC ຄິດວ່າແນວໃດເນາະ ເປັນຕາສົງສານບໍ່ ແລ້ວກະນ້ອງສວຍບໍ່ເນາະ? ທີ່ຈິງກໍນ້ອງເພິ່ນຍັງໂສດເນາະພີ່ນ້ອງເນາະ ກໍຄືຝາກສູ່ອ້ອມອົກອ້ອມໃຈເນາະ ນາງເອກຄົນໃໝ່ຂອງຊ່ອງເຮົາວ່າຊັ້ນຊະພີ່ນ້ອງເນາະ ກໍຈະໄດ້ໃຫ້ຖ່າຍທຳໃຫ້ທ່ານຜູ້ຊົມໄດ້ເບິ່ງຫຼາຍໆ EP ກໍໂອກາດໜ້າພຸ້ນລະພີ່ນ້ອງຈະໄດ້ຂຶ້ນມາອີກເນາະ. ພຸ້ນລະ ແດດອັນນັ້ນຂຶ້ນມາພຸ້ນລະ ແດດຄັກ ກໍເລີຍຈະໄດ້ມາຫານ້ອງເພິ່ນ ເພາະວ່າກໍຢູ່ໄກ ຢູ່ເມືອງນອງພີ້ເດ້. ບ່າວຈ້ອຍກໍແລ່ນລົດແຕ່ເຊໂປນມາເມືອງນອງນີ້ກໍປະມານ 50 ກິໂລ ເຖິງ 60 ກິໂລພຸ້ນລະພີ່ນ້ອງ ໄປກັບກໍ 100 ປາຍກວ່າກິໂລເນາະ. ເມືອນີ້ກໍຄ່ຳມືດຕາມທາງແຫຼະພີ່ນ້ອງ. ໂອເຄ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ເຮົາສອງຄົນຂໍກ່າວຄຳວ່າສຳບາຍດີ. ສະບາຍດີ FC ນະ. ສະບາຍດີ. ບາຍບາຍເພິ່ນເດີ. ບາຍບາຍ. ຝາກກົດຕິດຕາມນ້ອງແດ່ເດີບັດນີ້.